ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຊິເຂົ້າປ່າ ໄປນອນປ່າ ແລ້ວກະຈຸດປະສົງເຮົາມານອນມື້ນີ້ກະບໍ່ມີຫຍັງຫຼາຍພໍ່ແມ່ເອີຍ ເພາະວ່າຢູ່ເຮືອນຢູ່ຊານກະເມື່ອຍແລ້ວ ຢູ່ສາມສີ່ມື້ ເພາະວ່າຝົນຕົກເທິງວັນ ບໍ່ມີຍາມຢຸດຍາມເຊົາ ກະເລີຍມື້ນີ້ກະຊິມານອນ ພາໃຫ້ພໍ່ແມ່ພີ່ນ້ອງມາເບິ່ງບັນຍາກາດ. ພື້ນທີ່ເຮົາຈະມານອນກະຄືບ່ອນໂງ່ນຫີນເຂົາເຈົ້າຈົກໄວ້ນີ້ແຫຼະ. ຢູ່ນີ້ເດີ່ນຂອງພໍ່ຂອງເຮົາ ລາວກຳລັງປູກເຂົ້າ ຊິມານອນເຝົ້າຢູ່ນີ້ແຫຼະ ແລ້ວກະອີກຢ່າງນອນຊົມບັນຍາກາດພໍ່ແມ່ເອີຍ. ເປັນຫຍັງ ຊິກຽມເຮັດທີ່ພັກນີ້ລະ. ມານອນເຝົ້າໄຮ່ພໍ່ ພໍ່ເຮົາໄດ້ປູກເຂົ້າແຖວນີ້ ແລ້ວກະ ຊິລອງເຍືອງເບິ່ງຂຽດ. ນອນພັກຜ່ອນກ່ອນ ຖ້າຊິຄ່ຳໆ ຄ່ອຍໄປເຍືອງເບິ່ງຂຽດ ແລ້ວກະຊິເຮັດກິນ. ອາດຈະຊິບໍ່ມີຂຽດດອກ ຂຽດໝາກນ້ຳຫັ້ນມີຢູ່ແຖວນີ້ ແຕ່ຂຽດໃຫຍ່ບໍ່ມີ. ຊ່ວງນີ້ພໍດີ 6 ໂມງ ຊິກຽມແຕ່ງກິນນີ້ແຫຼະ. ຂອງກິນກໍບໍ່ມີຫຍັງ ເຮົາມາມື້ນີ້ພໍ່ແມ່ເອີຍ ແມ່ນແຕ່ມາມ່າຫໍ່ໜຶ່ງນີ້ແຫຼະ. ປາດໂທ້ ມືດຄຶ້ມ ຢ້ານຝົນມັນຊິຕົກບໍ່? ພີ່ນ້ອງເບິ່ງ ເປັນຕາຢ້ານແທ້ ຢ້ານຝົນຊິຕົກແຮງບໍ່ນໍ? ຢູ່ບໍ່ ບ່ອນນອນເຮົານີ້? ໃສ່ຜັກບົ້ງ ມືດຕຶບເລີຍ ບໍ່ເຫັນພູເຫັນຜາເລີຍ. ພໍດີກິນເຂົ້າ ພໍດີຝົນຕົກ. ເຮົາໃສ່ກັບຜັກບົ້ງ ກັບອັນນັ້ນ ຊີ້ນໄກ່. ເອົ້າ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ໄປນອນໃຊ້ຊີວິດເຊື່ອໃນປ່າໃນດົງ. ຝົນຕົກແລ້ວ ພໍ່ແມ່ພີ່ນ້ອງເອີຍ. ສົງໄສວ່າມັນຊິຕົກແຮງ ມືດຕຶບເລີຍ. ພໍດີເຮົາກິນເຂົ້າແລ້ວ ແລ້ວກະພໍດີໃກ້ຈະຄ່ຳແລ້ວ. ຝົນຕົກແລ້ວ. ຫວ່າງກີ້ນີ້ຄິດວ່າຝົນຕົກ ມັນຕົກແຕ່ຕົກບໍ່ແຮງ ພໍດີຄ່ຳ ຊິກະກຽມໄປເຍືອງເບິ່ງຂຽດນີ້ແຫຼະພໍ່ແມ່ເອີຍ. ໃສ່ຄົມກ່ອນ. ມີຢູ່ບໍ່? ຊິລອງໄປເຍືອງເບິ່ງແຖວໄຮ່ພໍ່. ບໍ່ເຫັນຕາຂຽດຊ້ຳ. ມັນຮ້ອງນີ້ຫຼາຍຂະໜາດ. ຕັ້ງແຕ່ຂຽດອັນນັ້ນ ຂຽດໃນໝາກໜາມ. ໄປເຍືອງເບິ່ງຂຽດກໍບໍ່ເຫັນພໍໂຕ ພໍ່ແມ່ພີ່ນ້ອງເອີຍ. ສຽງມັນຮ້ອງນີ້ເຕັມທົ່ວປ່າ ແຕ່ບໍ່ເຫັນໂຕ. ຂຽດໃນໝາກໜາມນີ້ແຫຼະ. ແຖວນີ້ມັນຮ້ອງ. ຊ່ວງນີ້ກໍປະມານ 8 ໂມງ ຊິເຂົ້າມານອນພັກຜ່ອນກ່ອນ ບໍ່ໄດ້ພໍໂຕຊ້ຳພໍ່ແມ່ເອີຍ. ບ່ອນຢູ່ບ່ອນນອນກ່ອນ. ນັ່ງຜິງໄຟກ່ອນ. ນອນກ່ອນ. ໄຟທາງນອກເຮົາກໍບໍ່ໄດ້ປິດ ເພາະວ່າເຮົານອນຄົນດຽວຢູ່ແຄມທາງແບບນີ້ ເຮົາມີຄວາມລະມັດລະວັງ. ໂອ້ ນອນພັກຜ່ອນກ່ອນນີ້. ໝອນເຮົາກໍໄດ້ຖືມາ ມີຜ້າຫົ່ມ. ນອນໃນປ່າໃນດົງແບບດຽວ ຄົນດຽວແບບນີ້ນີ້ ມ່ວນ ແລ້ວກະເຢັນແດ່. ໂອ້ ທາງນອກແມ່ນແຕ່ໄດ້ຍິນສຽງກົບສຽງຂຽດຮ້ອງ ຫຼາຍຂະໜາດມັນຮ້ອງ ແຕ່ຊ່ວງເຮົາໄປເຍືອງໄປການເບິ່ງກໍບໍ່ເຫັນພໍໂຕ ເພາະວ່າຈະເປັນຂຽດນ້ອຍໆນີ້ແຫຼະ ມັນຢູ່ແຖວປ່າແຖວຮົກ. ເອົ້າ ພໍ່ແມ່ພີ່ນ້ອງ ຊິຂໍໂຕໄປກ່ອນ ຊິນອນກ່ອນ. ໄຟຢູ່ນອກເຮົາກໍບໍ່ໄດ້ປິດ ເພາະວ່າມັນມີສອງອັນ ເຮົາໄດ້ຖືມາ.